ສະບາຍດີທຸກຄົນ, ມື້ນີ້ຂ້ອຍມາຂຸດຂຸມປູກທຸລຽນຢູ່ບ່ອນດິນພຽງ. ດິນພຽງປູກວິຊາການຕ່າງຫາກ, ດິນຄ້ອຍດິນນ້ຳຖ້ວມປູກວິຊາການຕ່າງຫາກ. ໃນມື້ນີ້ຊິມາອະທິບາຍການປູກໃນດິນພຽງ, ຂຸດຂຸມເລິກ 60 ກວ້າງ 60 ຂຸດເປັນວົງມົນ. ຫຼັກວິຊາການຂອງສາກົນ ແລະ ຄົນໄທແມ່ນເລິກ 1 ແມັດ ກວ້າງ 1 ແມັດ, ຂຸດເປັນຂຸມສີ່ຫຼ່ຽມ. ສາເຫດທີ່ຂ້ອຍປູກຂຸດຂຸມເປັນແບບນີ້ ເພາະຕົ້ນໄມ້ອອກກິ່ງເປັນຮູບລັກສະນະເປັນວົງມົນ. ເນື່ອງຈາກວ່າຂອງເຮົາມີນ້ຳປັບປຸງດິນ, ດິນທີ່ແໜ້ນຈະເຮັດໃຫ້ດິນຮ່ວນ. ເນື່ອງຈາກວ່າສິ່ງທີ່ມີຊີວິດ ຄືຂີ້ກະເດືອນ ແລະ ເຊື້ອແບັກທີເຣຍ ມາຢູ່ໃນດິນ ແລ້ວຖ່າຍດິນທີ່ແໜ້ນຄ່ອຍໆກາຍເປັນດິນຮ່ວນ. ຂຸດຂຸມທຳອິດແມ່ນ 20 ເຊັນ ແມ່ນປະມ້ຽນເປັນກອງທີໜຶ່ງ. ຂຸດຂຸມ 20 ເຊັນ ປະໄວ້ເປັນກອງທີສອງ ແລະ ອີກ 20 ເຊັນ ແມ່ນປະກອງທີສາມ. ແມ່ນເອົາກອງດິນກອງທີສາມລົງກ່ອນ ຕາມດ້ວຍກອງທີສອງ ແລະ ກອງທີໜຶ່ງແມ່ນນຳມາປະສົມກັບຝຸ່ນຄອກ. ດັ່ງທີ່ທຸກຄົນໄດ້ເບິ່ງກັນເລີຍ. ຫຼັງຈາກນັ້ນມາຖົມປຸກໜ້າດິນສູງ 10 ຫາ 15 ຊັງຕີແມັດ. ເນື່ອງຈາກວ່າປັດຈຸບັນມີໂຮງຈັກໂຮງງານຫຼາຍ ຈຶ່ງເຮັດໃຫ້ມີສານພິດໃນອາກາດ. ເມື່ອຝົນຕົກລົງມາໃສ່ຈະເກີດມີຄາບອນກັບອາຊິດຊູນຟູຣິກ ເຮັດໃຫ້ຮາກພືດເນົ່າເປື່ອຍ. ຂໍ້ດີຂອງການປູກຍົກຄູ ເພື່ອບໍ່ໃຫ້ນ້ຳຂັງລະຫວ່າງໂຄນຕົ້ນ ເພື່ອບໍ່ໃຫ້ຮາກແກ້ວເນົ່າ. ຫຼັງຈາກນັ້ນແມ່ນເອົານ້ຳປັບປຸງດິນ. ເນື່ອງຈາກວ່າໃນດິນປັດຈຸບັນມີຄ່າ pH ຕ່ຳ, ການໃສ່ນ້ຳປັບປຸງດິນແມ່ນຈະເຮັດໃຫ້ເກີດມີປະຕິກິລິຍາໃນດິນ, ເຮັດໃຫ້ດິນບໍ່ແໜ້ນ, ການຂະຫຍາຍຕົວຂອງຮາກແມ່ນມີຄວາມດີ, ການຂະຫຍາຍແມ່ນໄດ້ໄວຂຶ້ນກວ່າການນຳໃຊ້ປຸ໋ຍເຄມີ. ເພື່ອໃຫ້ດິນມີຄວາມສົມດຸນຂອງປະຕິກິລິຍາໄດອອກໄຊເກີດຂຶ້ນ ຄືໃນດິນມີຮູ ແລະ ຊ່ອງວ່າງຫຼາຍສຳລັບອອກຊີເຈນທີ່ຈະເຂົ້າໄປໃນດິນ. ໃນເວລານັ້ນ ສານພິດ ເຊັ່ນ ເຫຼັກ ແລະ ອາຊິດຊູນຟູຣິກ ແລະ ອື່ນໆ ປ່ອຍອອກມາ. ຫຼັງຈາກນັ້ນ ຮາກຈະມີການຈະເລີນເຕີບໂຕ. ເມື່ອປັບປຸງດິນແລ້ວປະໄວ້ 30 ວັນ ເພື່ອເຮັດໃຫ້ຄ່າ pH ຢູ່ໃນລະຫວ່າງ 6 ຫາ 7 ແມ່ນເໝາະສົມກັບການປູກຕົ້ນໄມ້. ດຽວນີ້ຂ້ອຍມີຂຸມທີ່ຂຸດປະໄວ້ແລ້ວ 30 ວັນ ຊິໃຫ້ພີ່ນ້ອງອ້າຍນ້ອງເຮົາໄປເບິ່ງນຳກັນ. ຂຸມນີ້ແມ່ນຂ້ອຍປະໄວ້ແລ້ວ 30 ວັນ ແມ່ນຈະມີຫຍ້າເກີດຂຶ້ນອ້ອມ. ດຽວນີ້ຂ້ອຍມາວັດຄ່າ pH ໄດ້ 6.8 ແມ່ນເໝາະສົມກັບການປູກຕົ້ນທຸລຽນແລ້ວ. ແລ້ວດຽວນີ້ ຕອນນີ້ແມ່ນຊິມາຂຸດປູກ. ການຂຸດປູກແມ່ນຂຸດສ່ຳຖົງເບົາເລີຍ ເພາະວ່າເຮົາມີການຂຸດປັບປຸງດິນມາກ່ອນແລ້ວ ໄດ້ 30 ວັນແລ້ວ. ກ່ອນຈະລົງປູກແມ່ນກວດເບິ່ງວ່າຮາກງໍຫຼືບໍ່, ຖ້າຮາກງໍແມ່ນໃຫ້ຕັດອອກ ເພື່ອໃຫ້ຕົ້ນໄມ້ມີການຈະເລີນເຕີບໂຕໄດ້ໄວ. ນ້ຳມາປັບປຸງດິນແລ້ວ ແມ່ນໄດ້ຫົດນ້ຳປັບປຸງດິນລົງ ປັບປຸງດິນຕໍ່ ໃຫ້ຮາກມີການຂະຫຍາຍໄວຂຶ້ນ. ດຽວນີ້ຂ້ອຍຫົດນ້ຳປັບປຸງດິນຕໍ່ອີກ ເພື່ອໃຫ້ດິນດີຂຶ້ນ. ຖົມດິນເນາະ. ການຖົມແມ່ນຖົມແບບທຳມະດາເນາະ, ບໍ່ໄດ້ຢຽບ ບໍ່ໃຫ້ດິນມັນແໜ້ນ. ຖົມປະໄວ້ແບບນີ້ເນາະ, ຖົມແບບທຳມະດາເລີຍ. ເນື່ອງຈາກວ່າຕົ້ນທຸລຽນໂຕນີ້ມີສອງງ່າ, ເຮົາຊິຕັດອອກງ່າໜຶ່ງ. ຕັດງ່າອອກເລີຍໄດ້ນະ ເວລາປູກ, ເພາະວ່າເຮົາມີນ້ຳປັບປຸງດິນແລ້ວ, ເຮົາບໍ່ຕ້ອງຢ້ານວ່າຕົ້ນທຸລຽນຊິຕາຍ. ເບິ່ງ ບໍ່ສົນໃຈໃຜ ຂຸດທຸລຽນນີ້ ທ້າຍແລ້ວອະ. ຕອນນີ້ແມ່ນຄ່ຳມືດແລ້ວເນາະ. ຖ້າວ່າອ້າຍນ້ອງ ຫຼືວ່າລຸງປ້າຜູ້ໃດສົນໃຈ ສາມາດຄອມເມັນສອບຖາມໄດ້ ແລະ ຜູ້ໃດມີຂໍ້ຄິດດີໆ ແມ່ນຄອມເມັນລົງມາ ເພື່ອໃຫ້ຂ້ອຍໄດ້ຄວາມຮູ້ເພີ່ມຕື່ມ. ຂໍຂອບໃຈ.